ສະບາຍດີ ມື້ນີ້ຂ້າພະເຈົ້າຊິມາແນະນຳວິທີການຕິດຕັ້ງໂຕແອັບຊີດ ເພື່ອໃຊ້ໂປຣແກຣມ Newborn Feedback ເພື່ອປ້ອນຂໍ້ມູນເຂົ້າໃນລະບົບເນາະ. ສຳລັບໂທລະສັບ Android ແລະກໍ iOS ກໍແມ່ນໃຊ້ໄປຕາມ ເຂົ້າໄປໃນ Android ແມ່ນເຂົ້າ Play Store ແລະ iOS ແມ່ນເຂົ້າໄປ App Store ເນາະ. ຂ້າພະເຈົ້າຊິສາທິດຢູ່ໃນ Android ເນາະ. ຖືວ່າກ່ອນອື່ນໝົດນີ້ໃຫ້ທ່ານໄປຕິດຕັ້ງໂຕແອັບຊີດເນາະ, ເຊິ່ງເຮົາຈະເຂົ້າໄປທີ່ Play Store ນີ້ເນາະ, ແອັບ Play Store ນີ້ເນາະ. ເຂົ້າໄປທີ່ Play Store ເນາະ ເພື່ອໄປຕິດຕັ້ງແອັບຊີດກ່ອນ. ເຂົ້າມາແລ້ວເຮົາໄປທີ່ປຸ່ມຄົ້ນຫານີ້ເນາະ, ຄົ້ນຫາ ແລ້ວເຮົາກໍຄົ້ນຫາ ເຮົາພິມຄຳວ່າແອັບຊີດເນາະ, APP ເນາະ, SHEET ເນາະ, ແອັບຊີດເນາະ. ຫຼັງຈາກນັ້ນເຮົາກໍກົດຄົ້ນຫາເນາະ. ເຊິ່ງໂທລະສັບຂ້າພະເຈົ້ານີ້ໄດ້ຕິດຕັ້ງແລ້ວເນາະ, ເຊິ່ງຈະມີຕົວນີ້ເອີ້ນວ່າແອັບຊີດເນາະ. ກໍລະນີວ່າຂອງທ່ານຍັງບໍ່ມີ ມັນຈະໂຊອັນຊື່ແອັບຊີດຕົວນີ້ຂຶ້ນມາ ແລ້ວເຮົາກໍກົດປຸ່ມຕິດຕັ້ງເນາະ. ແຕ່ຕອນນີ້ຂ້າພະເຈົ້າມີແລ້ວເນາະ, ຖືວ່າຕິດຕັ້ງສຳເລັດແລ້ວເນາະ. ທ່ານ ຂ້າພະເຈົ້າຊິໃຫ້ພວກທ່ານເຮັດເອງເນາະ. ຫຼັງຈາກນັ້ນເນາະ ໃຫ້ພວກທ່ານເຂົ້າໄປໃນເວັບ ໄປໃນລິ້ງທີ່ທາງພວກເຮົາໄດ້ສົ່ງໄປໃຫ້ເນາະ, ເຊິ່ງເປັນລິ້ງທີ່ວ່າ to install Newborn Feedback 01 ເນາະ, ເພື່ອຈະຕິດຕັ້ງເຂົ້າໃນໂທລະສັບມືຖືເນາະ. ໃນເມື່ອທ່ານໄດ້ຮັບລິ້ງແລ້ວ ທ່ານກໍກົດໃສ່ລິ້ງນີ້ເນາະ. ກົດໃສ່ລິ້ງກ່ອນ ແລ້ວເຮົາກໍຈະເລືອກເອົາໂຕເວັບບຣາວເຊີເນາະ ໂຕໃດໂຕໜຶ່ງ, ເລືອກເອົາໂຕ Chrome ນີ້ຊະເນາະ. ຂອງພວກທ່ານຖ້າວ່າອອກ Chrome ກໍໃສ່ Chrome ເນາະ. ຫຼັງຈາກນັ້ນມັນຈະເຫັນວ່າມັນມີໂຕນີ້ຂຶ້ນມາເນາະ, ເຫັນບໍ່ Newborn Feedback 01 ເນາະ. ແລ້ວໃຫ້ທ່ານກົດໄປໃສ່ບ່ອນທີ່ວ່າ ເອີ້ນວ່າ Run app in browser ເນາະ. ຖ້າວ່າເຮົາໃຊ້ໃນຄອມ ມັນຈະເປີດບຣາວເຊີໃຫ້ເນາະ, ແຕ່ຖ້າວ່າເຮົາໃຊ້ໃນມືຖືເນາະ ເຮົາກົດໃສ່ປຸ່ມນີ້ເນາະ. ແລ້ວມັນກໍຈະຖາມວ່າໃຫ້ເຮົາໃຊ້ໃນບຣາວເຊີເນາະ, ໃຊ້ Chrome ຫຼືວ່າໃຊ້ແອັບຊີດເນາະ. ດັ່ງນັ້ນ ຢູ່ໃນໂທລະສັບມືຖືນີ້ໃຫ້ທ່ານເລືອກເປັນແອັບຊີດເນາະ, ເລືອກຕົວແອັບຊີດທີ່ເຮົາຕິດຕັ້ງແລ້ວເນາະ. ລະບົບຈະທຳການເປີດໂປຣແກຣມຂຶ້ນມາແບບນີ້ເນາະ. ເຮົາຈະເຫັນວ່າຂ້າພະເຈົ້າໄດ້ເຂົ້າໄປແລ້ວ ມັນກໍຈະຖາມແບບນີ້ເນາະ. ແຕ່ມີບາງຄັ້ງຖ້າເຮົາເປີດຂຶ້ນມາເນາະ ໂດຍທີ່ວ່າແອັບຊີດນີ້ ຄືວ່າແອັບຊີດນີ້ເນາະ ຄືຍົກຕົວຢ່າງລອງ ທ່ານເປີດຄັ້ງທຳອິດ ມັນຈະຖາມຫາເນາະ, ມັນຈະຖາມຫາວ່າຕ້ອງໃຊ້ອີເມວ ຫຼືວ່າຕ້ອງ ອັນນ່າ ຍອມຮັບອັນໃດອັນໜຶ່ງນະເນາະ. ໃນເມື່ອເຮົາກົດໃສ່ແອັບຊີດປຶບນີ້ເນາະ ທ່ານຈະຕ້ອງໄດ້ກົດຄອນເຟີມບໍ ຫຼືວ່າກົດປຸ່ມໃດທີ່ວ່າມັນໂຊຢູ່ຫັ້ນແຫຼະເນາະ. ແມ່ນວ່າມັນຈະເປີດໂປຣແກຣມຂຶ້ນມາເນາະ. ອັນນີ້ແມ່ນຂັ້ນຕອນໃນການຕິດຕັ້ງຊື່ໆເນາະ ແລ້ວກໍເປີດນຳໃຊ້ເນາະ. ຂໍຂອບໃຈ.